ມາເບິ່ງບັນຍາກາດການທ່ຽວຮ່າໂນ້ຍມື້ທີສອງກັນ. ສະບາຍດີທຸກຄົນ, ສຳລັບຄລິບນີ້ເຮົາກໍຍັງຢູ່ກັນທີ່ຮ່າໂນ້ຍຫວຽດນາມ, ເຊິ່ງຕໍ່ຈາກຄລິບແລກແມ່ນເຮົາໃຊ້ເວລາໃນການຍ່າງຫຼິ້ນໃນຕົວເມືອງ ແລະກະອີກຄັ້ງໜຶ່ງ ດ້ວຍຄວາມທຣິບນີ້ເປັນທຣິບທີ່ຄ່ອນຂ້າງຮີບດ່ວນ ແລະກໍບໍ່ໄດ້ມີແຜນ ຄືມີຕັ້ງແຕ່ວ່າເຮົາບຸກເປັນໄຟລ໌ມາປະມານອາທິດໜຶ່ງເນາະ ແລ້ວກໍບຸກໂຮງແຮມ ເຊິ່ງໂຮງແຮມກໍແບບດ້ວຍຄວາມທີ່ຟ້າວຫັ້ນນະ ເຮົາກໍບຸກຢູ່ແບບວ່າໄກຕົວເມືອງແຮງເນາະທຸກຄົນ 8-9 ກິໂລ ແຕ່ກໍບໍ່ເປັນຫຍັງເນາະ ເພາະວ່າດ້ວຍຄວາມທີ່ເຮົາມາແບບຊິວໆ ບໍ່ໄດ້ມີແຜນ ບໍ່ໄດ້ຟ້າວຟັ່ງອີ່ຫຍັງຫຼາຍປານໃດ. ເຊິ່ງມື້ນີ້ເຮົາກໍຕື່ນມາສວຍໆແດ່ເນາະ ແບບແລງໆເລີຍແຫຼະ 3-4 ໂມງ ແລ້ວກໍມານີ້ເລີຍທຸກຄົນ Street Train Hanoi ຫຼືວ່າ Hanoi Street Train ນັ້ນເອງເນາະທຸກຄົນ ເປັນຊິກເນເຈີ ເຊິ່ງວ່າການເດີນທາງມາຮ່າໂນ້ຍຮອບທີ່ແລ້ວ 3 ປີກ່ອນ ເຮົາບໍ່ໄດ້ມີໂອກາດມາ ຮອບນີ້ເຮົາກໍເລີຍມາເນາະທຸກຄົນ. ນີ້ກະເຫັນເປັນແບບເທຣນທີ່ວ່າເພິ່ນແບບຂ້າມຜ່ານ ຂີ່ຜ່ານແບບຊີ້ເນາະທຸກຄົນ ຄ້າຍໆຄືກັບທີ່ເຫັນຢູ່ໃນຄລິບເລີຍ ແຕ່ດ້ວຍຄວາມທີ່ເຮົາແບບຖ່າຍຄລິບບໍ່ຄ່ອຍເກັ່ງປານໃດ ກໍອາດຈະບໍ່ໄດ້ມຸມທີ່ດີທີ່ງາມປານໃດເນາະທຸກຄົນ ແຕ່ກະຖືວ່າມື້ນີ້ mission complete ແລ້ວ. ແນ່ນອນ ອັນນີ້ກໍຈະເປັນພາບບັນຍາກາດເນາະ ໄດ້ມາແລ້ວກໍຖ່າຍເປັນຮູບວິດີໂອເນາະ ຫຼາຍກ້ອງຫຼາຍມຸມແຮງທຸກຄົນ ໃຫ້ທຸກຄົນໄດ້ເບິ່ງ ແລ້ວກໍເກັບເປັນຟຸດເທດໄວ້. ອັນນີ້ກໍຈະເປັນອີກມຸມໜຶ່ງຂອງເທຣນເນາະ ຕອນແລງໆທີ່ພະອາທິດຕົກແລ້ວເນາະ ທຸກຄົນກໍສັງເກດເຫັນ ເພາະວ່າເທຣນນີ້ນະເນາະ ຫຼືວ່າລົດໄຟນີ້ກໍຈະມາຫຼາຍຮອບຢູ່ເນາະທຸກຄົນໃນມື້ໜຶ່ງ. ອັນນີ້ກໍຈະເປັນພາບບັນຍາກາດເນາະ ສອງຂ້າງຂອງລາງລົດໄຟກໍຈະເປັນຮ້ານກິນດື່ມຕ່າງໆຫຼາຍເລີຍເນາະທຸກຄົນ. ຫຼັງຈາກທີ່ເຮົາເບິ່ງລົດໄຟແລ້ວ ເຮົາກໍມານີ້ທຸກຄົນ ຂາດບໍ່ໄດ້ເລີຍຄືບັນໝີ່ເນາະ ເຊິ່ງວ່າເປັນແບບອາຫານທີ່ເຮົາມັກແຮງ ມາຫວຽດນາມບໍ່ກິນບັນໝີ່ ຮອງຈາກເຝີເນາະ ຕ້ອງເປັນບັນໝີ່ແນ່ນອນ. ແລ້ວກໍເຮົາກໍຈັດໄປບັນໝີ່ອັນໜຶ່ງ ແລ້ວກໍຊາລາເປົາອັນໜຶ່ງເນາະ ເບິ້ນກັນເລີຍສຳລັບຄືນນີ້. ແລ້ວກະດ້ວຍຄວາມທີ່ແບບບໍ່ໄດ້ມີແຜນໃນການທີ່ຈະເຮັດອີ່ຫຍັງເນາະທຸກຄົນ ຄືມື້ແລກເຮົາກະທ່ຽວຫຼິ້ນຢູ່ໃນຕົວເມືອງລະ ມື້ທີສອງກໍມາເບິ່ງລາງລົດໄຟຈັ່ງຊີ້ ມາເບິ່ງລົດໄຟ ແລ້ວກະຫຼັງຈາກນັ້ນກະໄປ explore ກາເຟເນາະ ຄືຕ້ອງບອກເລີຍວ່າເຮົາເປັນຄົນຄໍກາເຟຢູ່ລະ ແລ້ວກະມາຫວຽດນາມຄືກິນກາເຟຫຼາຍແຮງທຸກຄົນ ແລ້ວກະໄປນັ່ງຊິວເນາະ ຢູ່ຕາມຄໍເນີແບບຊີ້ ເຂົາເຈົ້າມີບ່ອນນັ່ງແບບຊີ້ນະທຸກຄົນ ໜ້າຮັກ ໜ້າຮັກເນາະ ຢູ່ຕາມ ເຂົາວ່າຈັ່ງໃດ ຄໍເນີຂອງຖະໜົນຕ່າງໆແບບຊີ້ ກະປ່ອຍໂຕຊິວໆໄປ. ກະຜ່ານໄປມື້ໜຶ່ງເນາະ ສຳລັບການທ່ຽວຮ່າໂນ້ຍ. ຂອບໃຈທຸກຄົນທີ່ຕິດຕາມ ດຽວເບິ່ງໃໝ່ໃນຄລິບໜ້າ.